ດີພໍ່ ສຳບາຍດີພໍ່ເອີຍ ວ່າຊັ້ນ. ສະບາຍດີພໍ່ເອີຍ ຢູ່ດີມີແຮງ ຢູ່ດີມີແຮງ. ອັນນີ້ກໍເປັນຊ່າງເດີ. ເຈັບໄດ້ໄຂ້ນີ້ ສາທຸ. ເປັນຊ່າງທີ່ຈະເຮັດເຮືອນໃຫ້ເຈົ້ານັ້ນ. ທັງເບິດເພິ່ນມີສາມຄົນເດີ. ເປັນຈັ່ງໃດຜູ້ນີ້ ໜ້າຕາຫຼໍ່ບໍ່? ຮະ? ຫຼໍ່ຫັ້ນແຫຼະ ພໍໄດ້ກະ ກະຫຼໍ່ຫັ້ນແຫຼະເນາະ. ເອົາ ບາດນີ້ລົມກັນເບິ່ງດູ. ອັນເຈົ້າ ເຮົາເວົ້າມື້ກີ້ນີ້ ເຮົາບໍ່ມີຄ່າຊ່າງ ເຈົ້າຂໍນຳລາວນີ້ ເຮັດໃຫ້ໄດ້ຢູ່ບໍ່ວະນີ້ນີ້? ຂໍຊ່ວຍເຫຼືອເຮືອນໄດ້ບໍ່ພໍ່ບໍ່? ເອົາຕົວ ເອົາ ກິນ ກິນໃຫ້ອີ່ມ ມາແຕ່ກ່ຽວເຂົ້າເມື່ອຍໆນະ. ມາແຕ່ທາງໃດ? ຮະ? ມາແຕ່ທາງໃດນັ້ນ? ມາທາງໜ້າ ມາແຕ່ທາງໜ້າ. ສະບາຍດີເດີ. ສະບາຍດີ. ເອົ້າ ເປັນຫຍັງຫັ້ນນະ? ມັນເຂົ້າຕາ. ຮະ? ມັນເຂົ້າຕາ. ມັນເຂົ້າຕາ. ແມງໄມ້ບໍ່? ສະບາຍດີ. ບໍ່ໄດ້ພໍ້ກັນດົນເຕີບເນາະ. ແລ້ວແຫຼະກ່ຽວເຂົ້ານັ້ນນະ? ຍັງ ຍັງຢູ່. ຍັງເຫຼືອຫຼາຍແທ້ບໍ່? ບໍ່ ຍັງຫ້າຫົກໄຮ່ ຍັງຫ້າຫົກໄຮ່. ແບກພື້ນບໍ່ນັ້ນນະ? ແບກພື້ນມື້ໜຶ່ງເຂົ້າບໍ່? ມີໃຜແດ່ເຂົ້າໄປຢ້ຽມຢາມ? ເຮົາບໍ່ໄດ້ຢູ່ ມີໃຜເຂົ້າໄປຫາ? ບໍ່ມີເຂົາ ບໍ່ມີຄົນໄປຫາຢູ່ເດ້. ບໍ່ມີໃຜ? ບໍ່ມີໃຜ ບໍ່ມີໃຜ. ລຸງໜວດບໍ່ໄດ້ໄປບໍ່? ຖ້າແຕ່ລຸງໜວດຫັ້ນລະ ລາວເມືອແລ້ວເທົ່ານີ້. ລຸງໜວດເຂົ້າໄປຢ້ຽມຢູ່. ທາງເຮົາກໍຫາກໍມາແຕ່ເຊໂປນ. ມາແຕ່ເຊໂປນພຸ້ນ. ແລ້ວກໍເລີຍວ່າຊິເຂົ້າໄປຫາຢູ່. ກະຄຳວ່າໄປຊ່ວງເວັນໆ ລະຢ້ານບໍ່ພໍ້ເຈົ້າຫັ້ນນະ. ໄປກ່ຽວເຂົ້າເນາະ. ຍັງເຫຼືອປະມານຫ້າຫົກໄຮ່ບໍ່? ຍັງຫ້າຫົກໄຮ່ຫັ້ນ. ຊິແລ້ວແລ້ວເດ້. ໃກ້ແລ້ວ ໃກ້ແລ້ວ. ອົດເອົາ ອົດເອົາເດີ. ໃຈເຢັນໆ ພໍດີທາງອ້າຍຊ່າງເພິ່ນກະ ມື້ອື່ນເພິ່ນຊິເດີນທາງຂຶ້ນມາວ່າຊັ້ນ. ເພິ່ນເດີນທາງຂຶ້ນມາລະແມ່ນພຸ້ນແຫຼະ ຕຽມດຳເນີນການເຮືອນແມ່ຕູ້ບາດນີ້. ຊ່າງເພິ່ນກໍຊິໄປກົບໄມ້ກົບຕອກແຫຼະ. ເລົາສຽນມັນອອກ ຢ້ານມັນສຽນຕຳມື. ຍັງຢູ່ຄົບຢູ່ບໍ່ໄມ້ນະ? ຄົບ ຄົບຢູ່ເນາະ. ນັບເບິ່ງຢູ່ບໍ່? ນັບຄູ່ ນັບຄູ່ມື້. ບໍ່ມີເສັ້ນໃດເສຍເນາະ. ພວກໄມ້ເສັ້ນເດ້? ໄມ້ເສັ້ນກໍຄືກັນ ໄມ້ເສັ້ນກໍຍັງຢູ່. ເອົາ ກະພີ່ນ້ອງເອີຍ ທາງບໍ່ຕຸນກໍບໍ່ໄດ້ເຂົ້າໄປຫາທາງແມ່ຕູ້ອາຍຸ 6 ປີ ເພິ່ນກະຫຼາຍມື້ເຕີບ ເພາະວ່າທາງບໍ່ຕຸນກໍໄດ້ຂຶ້ນທາງເຊໂປນ ແລ້ວກໍມື້ນີ້ກໍໄດ້ແວະວຽນເຂົ້າໄປຫາທາງແມ່ຕູ້ເພິ່ນເນາະ. FC ເພິ່ນຄິດຮອດເຈົ້າຢູ່. FC ຜູ້ເພິ່ນເບິ່ງນີ້ ເພິ່ນຄິດຮອດຢູ່. ບໍ່ຕູນເອີຍ ວ່າຊັ້ນ ແວະເຂົ້າໄປຫາແມ່ຕູ້ອາຍຸ 6 ປີແດ່ເດີ ວ່າຊັ້ນ ຄິດຮອດຄິດເຖິງ ວ່າຊັ້ນ. ຍັງບໍ່ມີໃຜມາແຈ້ງຂ່າວດີບໍ່? ໂອ້ ເຂົາມາແຈ້ງເທື່ອດຽວຫາ ເພິ່ນມາແຈ້ງເທື່ອດຽວ. ໃຜມາແຈ້ງ? ຖ້າລຸງນ້ອຍເຂົາຕົວະນະ. ໂອ້ ບໍ່ ຢ້ານແຈ້ງຂ່າວດີສົມທົບເຮັດເຮືອນຫັ້ນເດ້ ມີໃຜຕື່ມ ມີຕື່ມຢູ່ບໍ່? ຍັງບໍ່ມີ ຍັງບໍ່ມີ. ມີທໍ່ນຳເຮົານີ້ບໍ່? ໂອ້ ຊິໄດ້ຢູ່ບໍ່ເດເນາະ? ຖ້າກໍບຸນໜ້ອຍບຸນຫຼາຍກໍເຂົາເຈົ້າຊ່ວຍເຫຼືອຫັ້ນ ສາທຸ. ບຸນໜ້ອຍບຸນຫຼາຍເຂົາເຈົ້າຊ່ວຍເຫຼືອຫັ້ນ. ຖ້າວ່າບຸນໜ້ອຍແມ່ນເຮືອນບໍ່ແລ້ວບໍ່? ແລ້ວອະ. ຖ້າວ່າບຸນໜ້ອຍແມ່ນເຮືອນບໍ່ແລ້ວບໍ່? ເພິ່ນຊິບໍ່ຊ່ອຍບໍ່? ຖ້າວ່າບຸນຫຼາຍນີ້ແມ່ນເຮືອນແລ້ວເນາະ. ແຕ່ວ່ານາຍຊ່າງກໍຢ້ານວ່າຊ່າງໃຫ້ ຮະ ຊ່ວຍເຫຼືອ ຢ້ານວ່າຊ່າງບໍ່ຊ່ວຍເຫຼືອໃຫ້ ຢ້ານຊ່າງບໍ່ຊ່ວຍເຫຼືອ. ບໍ່ມີ ມັນບໍ່ມີເງິນຄ່າຈ້າງເພິ່ນ ເພິ່ນຊິໄປຢູ່ບໍ່ບາດນີ້? ມັນບໍ່ມີ ເຮັດ ຊ່າງຊ່ວຍເຫຼືອກໍຈະ ເຮັດແນວໃດຊັ້ນບາດນີ້? ເຮົາຊິເຮັດແນວໃດ ອັນ ພໍໄດ້ເງິນຄ່າຈ້າງເພິ່ນ? ເຮົາຊິໄປຂາຍຫຍັງໃຫ້ຄ່າຊ່າງນີ້? ຂາຍຫຍັງກໍບໍ່ຈົບ. ມີຢູ່ບໍ່ແນວຂາຍ? ແນວຄ້າຂາຍກໍບໍ່ມີ. ແນວຄ້າຂາຍກໍບໍ່ມີ. ມີງົວຢູ່ບໍ່? ງົວຄວາຍກໍບໍ່ມີ. ງົວຄວາຍກໍບໍ່ມີ. ໂອ້ຍ ເຮັດແນວໃດຊັ້ນບາດນີ້ ຊິໄດ້ຄ່າຊ່າງຕູ້ເອີຍ. ບໍ່ມີຄ່າຊ່າງນີ້ກໍບໍ່ແລ້ວແຫຼະ ມັນບໍ່ມີງົບທາງໃດສົມທົບເຂົ້າມາ. ທາງເຮົາກໍງຽບແຫຼະ. ຍັງບໍ່ມີທາງໃດຕື່ມກັນ. ຍັງຂາດຫຼາຍຢ່າງຢູ່ເດ້ພີ່ນ້ອງເອີຍ ຄ່າຊ່າງ ແລ້ວກໍຄ່າສັງກະສີ ໄມ້ຜາທີ່ຍັງບໍ່ມີ. ຫາກມີທີ່ແນ່ໆນັ້ນ ນຳບ່າວຍາວ ແລ້ວກໍກັບທາງບ່າວໄລທີ່ເພິ່ນມີ ແຕ່ເພິ່ນຍັງບໍ່ທັນໄດ້ມາແຈ້ງໃຫ້ແມ່ຕູ້ຮັບຮູ້ດ້ວຍຕົວເອງ ແຕ່ກໍໄດ້ບອກທາງບ່າວຕູນນຳແດ່ແຫຼະ. ທາງເຮົານະພໍຮູ້ຢູ່. ສັງກະສີຫະ? ສັງກະສີຍັງບໍ່ທັນໄດ້. ລໍກ່ອນ ຍັງບໍ່ມີທາງໃດເພີ່ມເຕີມໂດຍ. ເຮັດແນວໃດ ເອົາໄພຫຍ້າເອົາເນາະຕູ້ເນາະ ໄພຫຍ້າມັນຈັ່ງບໍ່ແພງເນາະ. ເອົາກໍໃຫ້ເຮັດເຮືອນຫຍ້າ. ຮະ? ຢ່າໃຫ້ເຊື່ອເລີຍ ເຮືອນງາມແບບນີ້. ຢາກໄດ້ເຮືອນງາມແບບເຮືອນນ້ອງພັນນີ້ບໍ່? ເອົ້າ ເຮັດໄດ້ເຮົາ ມັນບໍ່ມີ. ລາວນີ້ຈ້າງມາໄດ້. ຮະ? ກິນເຂົ້ານຳກັນຊື່ ໆ. ອັນໃດກໍ? ລາວຊ່ວຍເຫຼືອໄດ້ ລາວໄດ້ເຮືອນ. ລາວ ເພິ່ນ ລາວຊ່ວຍເຫຼືອແບບໃດຊັ້ນບໍ່? ຄືຈະວ່າໄດ້ເຮືອນງາມຊີ້ບໍ່? ເພິ່ນມີເງິນເດ້ ເພິ່ນມີງົບຫຼາຍ ເພິ່ນກໍເລີຍຊື້ສັງກະສີພໍ. ເຮົາມັນບໍ່ມີງົບ ແລ້ວເຮົາກໍມີງົບໜ້ອຍ ເຮົາກໍຊື້ເອົາໄພຫຍ້າມາມຸງເອົາເນາະ. ດຽວເຮົາຊິຊື້ມາໃຫ້. ບໍ່ແລ້ວ ຢາກໄດ້ເຮືອນສັງກະສີຄືລູກຫຼານນີ້. ຢາກໄດ້ເຮືອນສັງກະສີຄືລູກຄືຫຼານນີ້. ແບບເຮືອນແບບຊັ້ນບໍ່? ງາມຢູ່ບໍ່ເຮືອນຫຼັງນະ? ງາມ. ງາມເນາະ. ເຮືອນນ້ອງພອນ. ເຮືອນນ້ອງກຶນະ. ຫຼັງນີ້ກໍແມ່ນເຮືອນນ້ອງພັນ. ສາມຫຼັງ. ສາມຫຼັງ ຫຼັງທີສີ່ກໍຊິເປັນຫຼັງຂອງແມ່ຕູ້ຫັ້ນແຫຼະ. ຄຳຊິໄດ້ສັງກະສີ. ໄດ້ແລ້ວ ຂໍນຳລູກຫຼານ. ຂໍນຳລູກນຳຫຼານ. ຂໍນຳລູກຫຼານເອງ. ຂໍນຳເຮົານີ້ກໍບໍ່ມີແຫຼະຕູ້ເອີຍ. ເຮົາກໍບໍ່ມີຄືກັນ. ມີແຕ່ຜູ້ໃຫຍ່ເພິ່ນພຸ້ນແຫຼະ ຜູ້ເພິ່ນອີ່ຕົນສົງສານພຸ້ນແຫຼະ. ເຖົ້າແກ່ທອນລະ ລູກຫຼານ ເຖົ້າແກ່ບ້ານເອງ. ເຖົ້າແກ່ລູກຫຼານ. ໃສໄລ່ຫຍັງນັ້ນ ເບິ່ງຫັ້ນ ໃນຖົງນັ້ນມີຫຍັງນະ? ບໍ່ໄດ້. ເບິ່ງ ໄດ້ໜໍ່ໄມ້ມາແກງອີກແລ້ວພີ່ນ້ອງເອີຍ. ໄດ້ໜໍ່ໄມ້ລູກຫຼານນຳ. ໜໍ່ໄມ້ລູກຫຼານນຳແດ່. ໜໍ່ໄມ້ໄລ່ບໍ່ຕູ້ ເບິ່ງຫະ? ໜໍ່ໄມ້ໄລ່. ໂອ້ ໄດ້ໜໍ່ໄມ້ໄລ່ມານຳບັດນີ້. ມາແກງກິນແລງບໍ່? ມາແກງກິນແລງ. ອົດເອົາເດີ. ເອົາ ພໍດີແຫຼະ ຍັງອີກທ່ານໜຶ່ງ ທີມງານຊ່າງເຮົາທີ່ທາງແມ່ຕູ້ຍັງບໍ່ເຄີຍເຈີ. ຍັງອີກຜູ້ໜຶ່ງໃດ໋ ມີຢູ່ສາມຄົນ. ພີ້ ສຳບາຍດີ. ມາໃກ້ໆແດ່ນີ້ ມາຄຸຍກັນແດ່ຈັກໜ້ອຍໜຶ່ງ. ວ່າຈັ່ງໃດເນາະ? ສະບາຍດີພໍ່ເອີຍ. ສຳບາຍດີພໍ່ເອີຍ ວ່າຊັ້ນ. ສະບາຍດີພໍ່ເອີຍ ຢູ່ດີມີແຮງ. ຢູ່ດີມີແຮງ. ອັນນີ້ກໍເປັນຊ່າງເດີ. ເຈັບໄດ້ໄຂ້ ສາທຸ. ເປັນຊ່າງທີ່ຈະເຮັດເຮືອນໃຫ້ເຈົ້ານັ້ນ. ທັງເບິດເພິ່ນມີສາມຄົນເດີ. ເປັນຈັ່ງໃດຜູ້ນີ້ ໜ້າຕາຫຼໍ່ບໍ່? ຮະ? ຫຼໍ່ຫັ້ນແຫຼະ ພໍໄດ້ກະ ກະຫຼໍ່ຫັ້ນແຫຼະເນາະ. ເອົາ ບາດນີ້ລົມກັນເບິ່ງດູ. ອັນເຈົ້າ ເຮົາເວົ້າມື້ກີ້ນີ້ ເຮົາບໍ່ມີຄ່າຊ່າງ ເຈົ້າຂໍນຳລາວນີ້ ເຮັດໃຫ້ໄດ້ຢູ່ບໍ່ວະນີ້ນີ້? ຂໍຊ່ວຍເຫຼືອເຮືອນໄດ້ບໍ່ພໍ່ບໍ່? ກະຈັ່ງວ່າຖ້າເບິ່ງຜູ້ໝູ່ມາກ່ອນ. ມັນກະບໍ່ສຸດຂາດກັບອັນນ່າ ຂ້ອຍຜູ້ດຽວຫັ້ນນະ ຍັງມີໝູ່ອີກສອງຄົນ. ຖ້າໝູ່ມາກ່ອນລົມກັນ. ມາແຕ່ນາບໍ່? ມາແຕ່ນາ. ແລ້ວລະບໍ່ ກ່ຽວເຂົ້າກ່ຽວນ້ຳ? ຍັງ ຍັງຫ້າຫົກໄຮ່. ຍັງປະມານຫ້າຫົກໄຮ່ລາວວ່າ. ເວົ້າຖາມລາວນີ້ແຫຼະ ລາວວ່າ ອັນ ບໍ່ມີງົບຄ່າຊ່າງລາວວ່າ. ໄດ້ເຮັດຈັ່ງໃດບັດນີ້ ເຮືອນເຈົ້າຊິແລ້ວບັດນີ້ວ່າ. ກໍເລີຍວ່າເອົາຊ່າງມາພໍດີແລ້ວກໍລົມເອົາວ່າ. ເພິ່ນຊິຊ່ອຍໄດ້ສ່ຳໃດ? ເຈົ້າມີຫຍັງຂາຍ? ມີຢູ່ບໍ່ງົວ? ບໍ່ມີ. ຄວາຍເດ້? ມີແຕ່ລູກຫຼານ ມີແຕ່ລູກຫຼານ. ບໍ່ຕ້ອງຂາຍຫຍັງດອກ ບ່າວຕູນເພິ່ນຊິຊ່ອຍເອງ. ເຈົ້າບໍ່ຕ້ອງຂາຍຫຍັງ ບ່າວຕູນເພິ່ນຊ່ອຍເອງ. ເພິ່ນເວົ້າຫຍອກເຈົ້າຊື່ ໆ. ໂອ້ ແນວນີ້ໄຄ ງ່າຍ ບ່າວຕູນເພິ່ນ ແນວນີ້ໄຄແນ່ວ່າຊັ້ນ. ຊັ້ນໆນະ. ເຈົ້າບໍ່ຕ້ອງຍາກຫຍັງດອກ ເພິ່ນຊ່ອຍເອງ. ໂອ້ ບໍ່ຕ້ອງຂາຍງົວຂາຍຄວາຍດອກ ເຖິງເຈົ້າມີເພິ່ນກໍບໍ່ໃຫ້ຂາຍດອກ ເພິ່ນເວົ້າຫຍອກເຈົ້າຊື່ໆ. ຂອບມຸກຂອບໃຈເພິ່ນໂລດ. ໂອ້ ສະບາຍດີລູກເດີ. ໂດຍ ເນາະ. ເອົາ ກໍມີແຕ່ວ່າດຽວທີມງານເພິ່ນຂຶ້ນມາ ແລະເພິ່ນຊິໄປກົບໄມ້ໃຫ້ເຈົ້າເດີ. ຊິແມ່ນດຳເນີນການຂອງເຈົ້າແລ້ວບາດນີ້ເດີ. ມີແຕ່ຫາແນວກິນມາສູ່ເພິ່ນກິນເດີ. ໄດ້ຫຍັງຊິຫາແນວເພິ່ນມາສູ່ກິນກັບເຂົ້າກັບນ້ຳນີ້? ມັນບໍ່ມີແຫຼະ. ທໍ່ແຕ່ໜໍ່ໄມ້ ກໍ ທໍ່ແຕ່ໜໍ່ໄມ້. ເຮັດໄດ້ບາດນີ້ ຊ້າງເມື່ອຍ ມັນກໍບໍ່ມີແນວກິນ ກໍເພິ່ນກໍບໍ່ມີແຮງກົບໄມ້ກົບຕອກແຫຼະ. ຊື້ກິນເນາະພໍ່ເນາະ. ຊື້ກິນເນາະພໍ່ເນາະ ວ່າຊັ້ນ. ຊື້ກິນກໍໄດ້ ຊື້ກິນກໍໄດ້ ເຮັດຈັ່ງໃດກໍໄດ້. ບໍ່ໃຫ້ຍາກນຳດອກ. ເວົ້າຫຍອກລາວໄດ໋ພີ່ນ້ອງເອີຍ. ຈັກຊິວ່າຈັ່ງໃດເນາະ. ທັນຫາກິນກໍບໍ່ທັນງານກໍເອົາ. ຫາ ວ່າຫາກົບຫາກິນກໍບໍ່ທັນງານ. ຫາກົບຫາກິນກໍບໍ່ທັນ. ງານເພື່ອບໍ່ໄຫວ. ອົດເອົາເດີ. ອີກບໍ່ເກີນສອງສາມມື້ແລ້ວຊິໄປເຮັດໃຫ້. ແນ່ ອົດໄປກ່ອນ. ຟັງເດີ ຊ່າງເພິ່ນບອກ ອົດເອົາ ບໍ່ເກີນສອງສາມມື້ດຽວຊິໄປເຮັດໃຫ້. ຮັບຮອງ. ເຊື່ອໃຈສີມືເພິ່ນໂລດ ໄວ ລະອຽດ. ສາທຸ ໂດຍ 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 ສາທຸ. ຍ່າງຜ່ານໄປຜ່ານມາໜ້າບ້ານນີ້ກະແນມເຫັນເຮືອນນ້ອງພັນ ນ້ອງພອນ ເຮືອນແມ່ຕູ້ ຈັ່ງວ່າແນມແລ້ວແນມອີກຢູ່. ເພິ່ນເບິ່ງຢູ່ວ່າຊັ້ນ. ກະຄືຊິຄິດແຫຼະເນາະ. ຄິດ. ໄດ້ຍາມໃດເດ້ ເຮືອນເຮົາຊິແລ້ວ ຊິໄດ້ຢູ່ເຮືອນໃໝ່ແລ້ວເນາະ. ກະຄືຮູ້ຫັ້ນແຫຼະພີ່ນ້ອງເອີຍເນາະ ທັງແມ່ຕູ້ລາວກະໄດ້ ຕັ້ງແຕ່ຕົ້ນວ່າຊັ້ນຊະ ແຕ່ທາງບ່າວຕູນເຂົ້າໄປແລກໆພຸ້ນແຫຼະ ແລ້ວກະໄດ້ຖ່າຍທຳລົງໄປ ແລ້ວກະມີຜູ້ຫຼັກຜູ້ໃຫຍ່ເພິ່ນ ອີ່ໂຕນ ກະເລີຍເພິ່ນກະຕັດສິນໃຈຊົດຊ່ອຍທາງແມ່ຕູ້ ຢາກໃຫ້ຢູ່ເຮືອນງາມໆ ບັ້ນປາຍຊີວິດຫັ້ນນະ. ໂດຍ ໂດຍ ແຕ່ດູໂຕນລາວຢູ່ດອກພີ່ນ້ອງເອີຍ ຊິວ່າແນວໃດເນາະ. ໄປຊັ້ນ ມີແຕ່ວ່າແບກພື້ນເມືອເຮືອນເດີ ດຽວເຮົາກໍຊິ ໄປເດີ ໂດຍ ໂດຍ ໂດຍ. ພໍໄດ້ ໄປໆ ດຽວເຮົາເມືອຕາມຫຼັງເດີຕູ້ເດີ. ໂອເຄ ໄປເມືອນັບ ເມືອຫາເບິ່ງໄມ້ຕອກພຸ້ນເດີ. ໄປ ດຽວບ່າວຕູນໄປເອົາເຄື່ອງກ່ອນພີ່ນ້ອງເອີຍ ດຽວເມືອນຳຫຼັງລາວເນາະ. ໂດຍ ມາພີ່ນ້ອງເອີຍ ມາຕໍ່ກັນບາດນີ້ ໄປເລາະເບິ່ງໄມ້ອີກແຫຼະ. ຈອບເຊົ້າຈອບແລງຢູ່ເນາະຕູ້ເນາະ. ຢ້ານມັນເຫ່ຍບໍ່? ມາເບິ່ງເສົາເບິ່ງກ່ອນນັ້ນ ຄົບຢູ່ບໍ່ເສົານັ້ນ? ເສົາ ຄົບຢູ່ບໍ່? ນັບເບິ່ງດູ. ເສົາປູນ ເສົາປູນຍັງຄົບບໍ່? ເສົາປູນ ຫົກເສົາຄືເກົ່າເນາະ. ອັນນີ້ສາມ ນີ້ສາມ ນີ້ ລວມກັນເປັນ ລວມກັນຫົກອັນ ລວມກັນຫົກອັນເນາະ. ໂອເຄ ເສົາອຸດລຸອຸດລຸດຢູ່ພີ່ນ້ອງເອີຍ. ງາມ ງາມ ງາມ. ເສົາປູນເດ້? ຄືເກົ່າ. ເສົາປູນຄືເກົ່າບໍ່? ເສົາປູນຄືເກົ່າ. ພຸ້ນດິງກໍໄດ້ເນາະ. ເສົາປູນຄືກັນຫັ້ນເດ້. ຍັງຄົບ ຫົກ ຄົບເນາະ. ມຶງແນ່ລິງນັ້ນ ເຈົ້າຢ່າໄປໃກ້ເດ້ຕູ້ເອີຍ. ຢ້ານນະເຮົາ ມັນຊິໂລດໃສ່ເຈົ້ານັ້ນ. ມັນເອົາ ຢາກກິນເຂົ້າ ໃຫ້ມັນເຂົ້າແລ້ວກໍແລ້ວ. ຢາກກິນເຂົ້າ. ມັນກິນບໍ່ຂະໜົມ? ຈັກແຫຼະຂະໜົມ. ຮະ? ເຮົາບໍ່ຈັກເຂົາແທ້. ແຕ່ວ່າມັນຢາກກິນເຂົ້າ ເອົາເຂົ້າໃຫ້ມັນກິນແລ້ວກໍແລ້ວບໍ່? ກິນເຂົ້າແລ້ວ. ໂອ້ຍ ພີ່ນ້ອງເອີຍເນາະ. ນັ້ນ ຫາມັດຫາມິ້ນລະບາດນີ້. ໄປ ຊັ້ນມາເບິ່ງເບິ່ງດູ ມາເບິ່ງໄມ້ເຮົາບາດນີ້. ໄມ້ນັ້ນເອງ. ນັບເບິ່ງແຫຼະເນາະ. ເອົາ ກະນີ້ແຫຼະພີ່ນ້ອງເອີຍ ເປັນເຄື່ອງເຮືອນເນາະ ທາງບໍ່ຕູນໄດ້ສັ່ງມາໃຫ້ ຖືວ່າໄດ້ຄົບແລ້ວໃນສ່ວນເຄື່ອງເຮືອນເນາະ. ຄົບເປັນທີ່ຮຽບຮ້ອຍພີ່ນ້ອງເອີຍ ເປັນພວກໄມ້ຄື ໄມ້ຄາງ ໄມ້ສີປົງສີແປດ ນູ່ນນີ້ນັ້ນຕ່າງໆ ແມ່ນຢູ່ໃນນີ້ເບິດ ຕາມທີ່ອ້າຍຊ່າງລາວຄຳນວນມາໄວ້ໃຫ້. ຊ້ອມເຊົ້າຊ້ອມແລງເດ້ເນາະຕູ້ເນາະ. ຊ້ອມເຊົ້າຊ້ອມແລງແລ້ວ. ຈອບຢູ່ເດ້ເນາະ. ເອົາ ຂໍອະນຸຍາດເບິ່ງເຮົາໜິບໄມນີ້ເດີ. ຢ້ານບໍ່ໄດ້ຍິນສຽງເຈົ້າ. ອັນວ່າ ອັນໝ່ອງປຸກນີ້ ນະ ຢູ່ໝ່ອງນີ້ເດ້ ໝ່ອງປຸກນັ້ນເດີ. ຢູ່ໝ່ອງນີ້. ແມ່ນ. ຄັກຢູ່ບໍ່? ຄັກຢູ່. ຊິໄດ້ມ້າງຄອກງົວອອກແລ້ວ ໝ່ອງນີ້ມັນກະພຽງຄືວ່າຫັ້ນແຫຼະ. ຄຳຢູ່ໝ່ອງກໍໄຜ່ມັນພັດຊິແຄບແດ່. ບາດເຮົາເຮັດບັນດອກບັນໄດຫັ້ນແຫຼະພີ່ນ້ອງເອີຍ ຊິຕິດກັບເລົ້າເລີຍນີ້. ຖ້າສົມມຸດວ່າເຮັດບັນໄດ ເພາະວ່າຊິເອົາບັນໄດບ່ຽງຂ້າງເດ້. ບໍ່ຕູນຊິເອົາບັນໄດບ່ຽງຂ້າງ ບັນໄດຂຶ້ນຂ້າງຫັ້ນນະ ພໍດີຕິດກັບເລົ້າເລີຍນະ. ກໍເລີຍ ເອົ້າ ພໍ່ຕູ້ລາວວ່າຢູ່ໝ່ອງນີ້ແຫຼະມັນໂລ່ງ ແລ້ວກໍໄກຕົ້ນໄມ້ແດ່ລາວວ່າ. ບັດແລ້ວກໍມ້າງອອກຄອກງົວນີ້. ມ້າງອອກ ທຳຄວາມສະອາດອອກ ແປນເອີເຕີດຄັກປານຫຍັງເນາະ. ບັດແລ້ວເຈົ້າມ້າງໄດ້ຢູ່ບໍ່? ໄດ້ ໄດ້ຢູ່ເນາະ. ຖອນຫຼັກຂົວອອກເນາະ. ເອົາ ຮອດມື້ຊິຍໍກ່ອນເດີ. ມື້ຊິຍົກຊິຍໍກ່ອນ ແລ້ວຈັ່ງຄ່ອຍມ້າງເນາະ. ເບິ່ງໄມ້ພີ່ນ້ອງເອີຍ ຫຼາຍມື້ໄດ້ເລີຍນີ້. ບໍ່ຕູນສັ່ງມາກໍໄດ້ ພໍດີໃຫ້ແຫ້ງໃຫ້ໝັ້ງອີກກັນເນາະ. ກະຊິເບິດຢາງໄປນຳຫັ້ນແຫຼະ ຊິແຫ້ງໄປນຳແດ່ເນາະ. ມາພີ້ຕູ້ເອີຍ. ມາພີ້. ມັນແຫ້ງແລ້ວ ນະ. ແຫ້ງແລ້ວແດດ. ເອົາ ນັ່ງຢູ່ຫັ້ນ. ນັ້ນແຫຼະ. ເບິ່ງໄດ້ ມັນໜີບໄດ້ເດີ. ແຜ່ນໂຕນັ້ນກໍຈຶ່ງແມ່ນໃຫຍ່ພີ່ນ້ອງເອີຍ ສົງໄສເພິ່ນ ມັນວ່າຊິເຮັດຊ່ອງແລ້ວບໍ່ໄດ້ແຫຼະ ຕາມເບິ່ງ. ກໍເລີຍແຖມມາສອງແຜ່ນ ທາງອ້າຍລາວກໍໄດ້ເນາະ. ແຖມມາສອງແຜ່ນໃຫຍ່ໆ ໜາໆ ຈັ່ງຊີ້ນີ້ກໍ ປູນີ້ກໍເຍາະເນາະ. ນານຮັກແຫຼະ. ເອົາໜາໆ ກິນບໍ່ຂະໜົມ? ກິນ. ເຄີຍກິນຢູ່ບໍ່ແບບຊີ້? ເອົາ ບໍ່ເຄີຍກິນນະ. ບໍ່ເຄີຍກິນ. ເອົາ ຊັ້ນຄຳບໍ່ເຄີຍກິນແຫຼະ ແກະກິນເບິ່ງ. ລອງເບິ່ງວ່າມັນຊິແຊບສ່ຳໃດ. ບໍ່ຕູນຊື້ເອົາແອວເຊ່ພີ່ນ້ອງ. ໃຫ້ຄົນເຖົ້າກິນ ຊິໄດ້ອ່ອນໆ ແຂ້ວແດ່ຈັກບາດ. ແກະໄດ້ບໍ່? ເອົາ ສະບາຍດີອີກຮອບໜຶ່ງເດີພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີກັນຕອນຍາມແລງໆ ພົບເຈີທາງແມ່ຕູ້. ກິນເບິ່ງຕູ້ເອີຍ ແຊບຢູ່ບໍ່? ໝາລາວກໍມານຳກັນ ມາແຕ່ນາພຸ້ນໝາກັນເນາະ. ເອົາ ກິນກ່ອນ ກິນກ່ອນ ລອງເບິ່ງ. ເອົາ ແຊບ. ແຊບໄດ້ ຫວານນະ. ຫວານບໍ່? ມັນອ່ອນບໍ່? ອ່ອນຫວານ. ອ່ອນຫວານ. ຫອມເນາະ. ລົດໝາກກ້ວຍພີ່ນ້ອງເອີຍ ທາງບໍ່ຕູນຊື້ມາໃຫ້. ແຊບກໍກິນຫຼາຍໆ ຕູ້ເອີຍ. ຄິດຮອດເຮົາຢູ່ບໍ່? ຄິດຮອດຢູ່ແລ້ວ. ບໍ່ໄດ້ເຂົ້າມາດົນເຕີບເນາະ. ຖາມລຸງໜວດຢູ່ບໍ່ວ່າເຮົາໄປໃສ? ຖາມວ່າ? ຖາມວ່າແຫຼະ. ຖາມແນວໃດ? ແບບວ່າຂຶ້ນເຊໂປນ ແລ້ວວ່າໄປຫາພະຍາແອວວ່າ. ຮະ? ຈັກແລ້ວວ່າ. ທາງແມ່ຕູ້ຖາມລຸງໜວດວ່າເຮົາໄປໃສ ແລະ ລຸງໜວດບອກວ່າເຮົາຂຶ້ນເຊໂປນຊີ້ບໍ່? ແລ້ວວ່າໄມ້ອັນນັ້ນ ແລະອັນຖາບເຮືອນກໍຍັງບໍ່ໄໝ້ແລ້ວ. ໂຕໃດເກາະ? ອັນເຂົ້າງານຫັ້ນແຫຼະ ອັນສ້າງງານ ອັນສ້າງຊາວເຮືອນຫັ້ນບໍ່ໄໝ້ແລ້ວ. ເອົາມາເຕີມນັ້ນ ມາເຕີມອັນນັ້ນແລ້ວ. ສ້າງເສົາເຮືອນ ຍັງບໍ່ມີ. ເອົ້າ ອັນບ່ອນເສົາເຮືອນຫັ້ນນະ. ບ່ອນເສົາເຮືອນ. ຍັງບໍ່ມີຕິ? ເອີ ເອົາຕົວ ເອົາ ຮະ ກິນ ກິນໃຫ້ອີ່ມ ມາແຕ່ກ່ຽວເຂົ້າເມື່ອຍໆນະ. ບັນຈຸກໍຫຼາຍເຕີບເດ້ພີ່ນ້ອງເອີຍເນາະ ກິນ ບ່າວຕູນກໍຍັງຊື້ຕິດຫ້ອງ ຕິດຫ້ອງໄວ້ ຍາມນອນບາງເທື່ອບ່າວຕູນຫິວກໍລຸກຂຶ້ນມາກິນ ມັນກໍບັນເທົາໄປໄດ້ຢູ່ເນາະ ເປັນຂະໜົມ. ກິນກັບເຂົ້າກໍໄດ້ເດ້ ສ່ວນໂຕບ່າວຕູນ ບາງເທື່ອມັນແບບເຮົາສຸກເສີນມານະພີ່ນ້ອງ ກິນໄດ້ທາງບ່າວຕູນນະ. ເອີ ກິນກັບເຂົ້ານີ້ ແຊບບໍ່? ແຊບ ໄດ້ບໍ່? ໄດ້. ເອີ ມັນເປັນຂະໜົມໄຂ່ເນາະ. ບັນຈຸຢູ່ເທົ່າໃດກໍນີ້ ເບິ່ງກ່ອນພີ່ນ້ອງ ມີຈັກຊອງບຸ 24 ຊິ້ນພຸ້ນເດ້ນີ້. 24 ຫໍ່ພຸ້ນເດ້ຕູ້ເອີຍນີ້. ເອີ ນີ້. ຫຼາຍເຕີບ ຫຼາຍເຕີບ. ຊິໄວ້ກິນ ໄວ້ກິນນັ້ນຫຼາຍມື້ຢູ່ດອກເນາະ. ເອີ ເອົາອີກບໍ່? ກິນອີກບໍ່? ເອົາແລ້ວ ໄວ້ກິນກັບເຂົ້າ ໄວ້ກິນກັບເຂົ້າ. ໂອ້ຍ ຍັງຫຼາຍຢູ່ດອກຕູ້ເອີຍ ຍັງຫຼາຍຢູ່. ເອົ້າ ດຽວເຮົາແກະໃຫ້ກິນອີກບາດໜຶ່ງ. ເອົາ ມັນແຊບແລ້ວກິນໂລດ ກິນຫຼາຍໆໂລດ ຈະໄດ້ອີ່ມ ຈະໄດ້ມີເຫື່ອມີແຮງ. ເບິດໄປສາມຫໍ່ເລີຍ. ລາວແພງໄວ້ກິນກັບເຂົ້າລາວວ່າ. ແພງໄວ້ກິນກັບເຂົ້າ. ພີ່ນ້ອງເພິ່ນກະດູໂຕນລາວຫຼາຍພີ່ນ້ອງເອີຍເນາະ. ເອົາ ບ່າວຕູນເອີຍ ວ່າຊັ້ນ ຊ່ອຍທາງແມ່ຕູ້ເພິ່ນໃຫ້ໄດ້ເຮືອນໄດ້ຊານ ໃຫ້ໄດ້ຢູ່ເຮືອນງາມແດ່ເດີ ວ່າຊັ້ນເນາະ. ເອີ ກະດ້ວຍຄວາມເປັນຫ່ວງເປັນໃຍພີ່ນ້ອງເອີຍເນາະ ກະຢາກໃຫ້ລາວມີເຮືອນງາມໆຢູ່ກ່ອນໜ້າໜາວຊິມາຮອດວ່າຊັ້ນເນາະ. ບັ້ນປາຍຂອງຊີວິດພີ່ນ້ອງເອີຍ. ທາງບ່າວຕູນກະມີແຕ່ວ່າລໍຊ່າງຂຶ້ນມາ ລະແມ່ນມາດຳເນີນການກົບໄມ້ກົບຕອກ ເພາະວ່າຂຶ້ນມາລອບນີ້ກະແມ່ນຍາວເລີຍແຫຼະ ແມ່ນມາເຂົ້າໜ້າງານຂອງບ່າວຕູນ ກະຊິແມ່ນຈວດເລີຍບາດນີ້ພີ່ນ້ອງເອີຍ ຈົນແລ້ວພຸ້ນແຫຼະເນາະ. ມັນກະແນ່ນອນແຫຼະ ເບິດຝົນລະກະແມ່ນໜ້າໜາວແຫຼະ ຊິເຂົ້າມາຮອດບາດນີ້. ໜາວມາຮອດນີ້ກໍ ໂອ້ຍ ພໍແຮງແຫຼະເນາະ. ເອົາ ທາງບ່າວຕູນກໍແຈ້ງການອີກເທື່ອໜຶ່ງເດີພີ່ນ້ອງເດີເນາະ ກະຄືທາງງົບເຮືອນແມ່ຕູ້ເພິ່ນນີ້ກໍຍັງຂາດຫຼາຍສິ່ງຫຼາຍຢ່າງຢູ່ ຄືທາງບ່າວຕູນວ່າແຫຼະພີ່ນ້ອງ ຄ່າຊ່າງເລີຍຫຼັກໆ ແລ້ວກະສັງກະສີນີ້ ແຜ່ນອາລູຊິງນີ້ກໍຍັງບໍ່ມີພີ່ນ້ອງເອີຍເນາະ ແລ້ວກະໄມ້ຜາກໍຍັງບໍ່ມີເນາະ. ໂຕນີ້ນະ ແລະທັງງົບນຳບ່າວຍາວກັບບ່າວໄລນີ້ ບໍ່ຮູ້ວ່າທາງທີມງານເພິ່ນຊິສົມທົບໃນສ່ວນໃດເນາະ ຫຼືວ່າເພິ່ນຊິຊື້ວົງກົບ ແລະ ບານປະຕູບໍ່ ໃຜຊິຮັບໃນສ່ວນນີ້ກະທາງບ່າວຕູນກໍຍັງບໍ່ຮູ້ເນາະ ດຽວລໍໃຫ້ຍົກຍໍຂຶ້ນກ່ອນ ຫຼືວ່າຊິສົມທົບຄ່າຊ່າງບໍ່ເນາະ ອັນນີ້ກໍຍັງບໍ່ຮູ້ ດຽວເບິ່ງອີກເທື່ອໜຶ່ງພີ່ນ້ອງເອີຍເນາະ. ທາງບ່າວຕູນກະອາໂລໂປຂ່າວຄືເກົ່າເດີພີ່ນ້ອງເດີເນາະ ອາໂລໂປຂ່າວຫາທາງຜູ້ໃຫຍ່ໃຈດີໃຈບຸນເນາະ ຖ້າຫາກວ່າເພິ່ນຢາກຊົນຢາກຊ່ອຍ ຢາກຮ່ວມສົມທົບທຳບຸນເຮັດເຮືອນໃຫ້ກັບທາງແມ່ຕູ້ອາຍຸ 6 ປີ ຢາກໃຫ້ຄວາມຝັນເພິ່ນສຳເລັດເສັດສິ້ນ ກໍທາງບ່າວຕູນກໍຂໍຍໍມືອະນຸໂມທະນາບຸນເດີ ຊ່ອຍກັນຄົນລະນິດຄົນລະໜ້ອຍເນາະ ຮັບຮອງບໍ່ຜິດຫວັງພີ່ນ້ອງເອີຍເນາະ ໄດ້ບຸນແນ່ນອນ. ສະພາບເຮືອນຊານກໍຄືເຫັນນັ້ນແຫຼະພີ່ນ້ອງເນາະ. ເອົາ ຈັ່ງໃດກໍທາງບ່າວຕູນກໍຝາກນຳເດີພີ່ນ້ອງເດີ ແລະ ທາງບ່າວຕູນກະຊິເຮັດໜ້າທີ່ຂອງບ່າວຕູນໃຫ້ດີທີ່ສຸດພີ່ນ້ອງເອີຍ ໃຫ້ມັນທຳຄວາມຝັນໃຫ້ແມ່ຕູ້ເພິ່ນເປັນຈິງລະພີ່ນ້ອງເນາະ. ອົດໃຈລໍເດີຕູ້ເດີ. ອົດໃຈລໍເດີ. ແຄ້ນບໍ່? ບໍ່ໄດ້ແຄ້ນ ບໍ່ມີໃຜແຄ້ນ. ຢ້ານວ່າແຄ້ນ ຢ້ານວ່າແຄ້ນອັນຂະໜົມຊັ້ນດອກ. ເອົາອີກບໍ່? ບໍ່ມີໃຜແຄ້ນ. ເອົາອີກບໍ່? ກິນອີກບໍ່? ໃຜກໍມີແຕ່ເບິ່ງ. ຮະ? ໃຜກໍມີແຕ່ເບິ່ງອັນນັ້ນ. ຈະເບິ່ງກ້ອງນີ້. ມາແຕ່ເບິ່ງກ້ອງ. ໂອ້ FC ເບິ່ງຫຼາຍຢູ່ໃດ໋ນັ້ນ FC ເຈົ້າຫຼາຍໄດ໋ຕູ້ເອີຍ. ເພິ່ນເບິ່ງເຈົ້ານີ້. ເຈົ້ານະບໍ່ຮູ້ດອກ. ກິນອີກບໍ່? ເຮົາຊິແກະໃຫ້. ກິນ. ເອົາມາຊັ້ນ ເອົາ ກິນ. ສີ່ຫໍ່ແລ້ວເດ້ ອີ່ມໆ. ເອົາ ຍັງເຫຼືອຫຼາຍຢູ່ນີ້. ເອົາໄວ້ອັນນັ້ນເດີ ເອົາໄວ້ກິນກັບເຂົ້າເດີຊັ້ນເດີ ເອົາໄວ້ກິນຍາມເຈົ້າຫິວຫັ້ນແຫຼະເດີ. ກິນໂລດ ກິນແຊບໆ. ກິນກັບເຂົ້ານີ້ແລ້ວເນາະ. ແລ້ວ. ຕັ້ງແຕ່ບ່າວຕູນເຂົ້າມາ ແລ້ວກະທັງທີມງານເຂົ້າມາເນາະ ຮູ້ສຶກວ່າທາງແມ່ຕູ້ລາວນີ້ກະເລີ່ມແບບວ່າດີຂຶ້ນຫຼາຍໄດ໋ພີ່ນ້ອງເອີຍເນາະ ຕາມທີ່ທາງບ່າວຕູນສັງເກດເບິ່ງຫັ້ນນະ. ຄືເວົ້າຫັ້ນແຫຼະ ຄົນຂາດຄວາມອົບອຸ່ນວ່າຊັ້ນຊະ ຂາດຄວາມອົບອຸ່ນ ຂາດທີ່ວ່າບໍ່ມີຜູ້ປາກຜູ້ລົມ ຜູ້ເວົ້າຜູ້ແອ່ນນຳຈັ່ງຊີ້ນະພີ່ນ້ອງ. ມັນລົດ ຈັ່ງວ່າແຫຼະເນາະ ຄືເວົ້າຫັ້ນແຫຼະ ສະຕິສະຕັງຄົນເຮົາ ພໍໄດ້ລົມໄດ້ແອ່ນນຳ ຫຼືວ່າໄດ້ມີຜູ້ປາກຜູ້ເວົ້າ ມັນກະຊິດີຂຶ້ນແຫຼະຈິດໃຈເນາະ ເນາະຕູ້ເນາະ. ແມ່ນ ແມ່ນແຫຼະ. ແມ່ນບໍ່? ແມ່ນ. ເພິ່ນຢາກໄປຫຼິ້ນນຳໝູ່ ໝູ່ບໍ່ໃຫ້ຫຼິ້ນຊີ້ບໍ່? ຮະ? ຢາກໄປຫຼິ້ນນຳໝູ່ຢູ່ບໍ່? ເອີຮະ. ບໍ່ແລ້ວ ບໍ່ໄດ້ໄປທາງໃດ. ບໍ່ໄດ້ໄປທາງໃດແຫຼະ ແລ້ວວຽກແລ້ວກະຢູ່ ແລ້ວວຽກແລ້ວກະຢູ່ເຮືອນນີ້. ຢ້ານວ່າໄປຫາຫຼິ້ນນຳໝູ່ຍາມແລງໆ. ບໍ່ໄດ້ໄປເນາະ. ບໍ່ໄດ້ໄປແລ້ວ. ໂດຍ ເອົາ ສ່ວນຕູ້ເອົາໄວ້ກິນເດີຕູ້ເດີ. ເອົາໄວ້ກິນເດີ. ເອົາຊື້ອັນນີ້ມາຕ້ອນເດີ. ໂດຍ ເອົາ ຂໍອະນຸຍາດເດີ ເອົາໄມ້ເຮົານີ້ເດີ. ເບິ່ງ ເອົາໄມ້ເຮົານີ້ ອຶບ ໄປຊັ້ນ ບັດນີ້ເຮົາກັບກ່ອນເດີ ບັດນີ້ເດີ. ໄວ້ມື້ໜ້າດຽວເຮົາຊິເຂົ້າມາຢ້ຽມໃໝ່ເດີ. ມີຂ່າວດີຈັ່ງໃດດຽວເຮົາຊິມາແຈ້ງເພີ່ມຕື່ມໃຫ້ຮັບຮູ້ນຳກັນເດີ. ຢູ່ດີມີແຮງເດີ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບທາງບ່າວຕູນເນາະ ໂດຍບໍ່ຂ້າມໂຄສະນາ ແລະ ຊັບພອດທາງບ່າວຕູນໂດຍຕະຫຼອດມາ ຕັ້ງແຕ່ຕົ້ນຈົນມາຮອດປັດຈຸບັນນີ້ ພີ່ນ້ອງເອີຍ. ທາງບ່າວຕູນກໍດີອົກດີໃຈຫຼາຍ ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ລ່ຳໆລວຍໆເດີ ພີ່ນ້ອງເດີ. ສາທຸເດີເນາະ. ສຳລັບຄລິບນີ້ບ່າວຕູນ ແລະ ແມ່ຕູ້ລາແລ້ວ ພີ່ນ້ອງເອີຍ. ພົບເຈີກັນເນາະຄລິບໜ້າ. ສຳບາຍດີເດີພີ່ນ້ອງ ສຳບາຍດີພີ່ນ້ອງແດ່. ສຳບາຍດີ ສຳບາຍດີ ສຳບາຍດີ. ສຳບາຍດີ. ໂດຍ ເນາະ ໂດຍ ໄປບາດນີ້ເນາະ.